ສະບາຍດີໝົດທຸກທ່ານ. ສຳລັບຄລິບນີ້ກໍຈະມາອັບເດດກ່ຽວກັບເລື່ອງນັກທຸລະກິດລາວຖືກຄາດຕະກຳ ແລ້ວກະຖືກຍັດໃສ່ກະເປົາເດີນທາງ ແລ້ວກະຖິ້ມລົງແມ່ນ້ຳຂອງເນາະ ແລ້ວກະມີເຈົ້າໜ້າທີ່ໄທໄປພົບເຫັນ. ເຊິ່ງເລື່ອງນີ້ທາງການລາວນີ້ກໍໄດ້ມີການເຄື່ອນໄຫວແລ້ວເນາະ ສຳລັບເລື່ອງນີ້ ຫຼັງຈາກທີ່ວ່າຜ່ານມາຫຼາຍມື້. ໂດຍລ່າສຸດທາງກົມໃຫຍ່ຕຳຫຼວດກະຊວງ ປກສ ຂອງ ສປປ ລາວ ກໍໄດ້ມີການແຕ່ງຕັ້ງເຈົ້າໜ້າທີ່ມາຮັບຜິດຊອບກ່ຽວກັບຄະດີນີ້ເປັນທີ່ຮຽບຮ້ອຍ. ເຊິ່ງລາຍລະອຽດນັ້ນຈະເປັນແນວໃດ ດຽວເຮົານີ້ມາຟັງນຳກັນເລີຍ. ໂດຍໃນເມື່ອວັນທີ 7 ເດືອນຕຸລາ ປີ 2022 ເຈົ້າໜ້າທີ່ປ້ອງກັນຄວາມສະຫງົບລາຍງານວ່າ ຕໍ່ກັບເຫດການສະເທືອນໃຈ, ເຈົ້າໜ້າທີ່ປະເທດໄທໄດ້ພົບຜູ້ເສຍຊີວິດຖືກຈັບໃສ່ກະເປົາ ໄຫຼຄ້າງຢູ່ແຄມຂອງ ຂອງເຂດເທດສະບານເມືອງທາດພະນົມ ຈັງຫວັດນະຄອນພະນົມ ປະເທດໄທ ໃນວັນທີ 28 ກັນຍາ ປີ 2022. ເຈົ້າໜ້າທີ່ໄດ້ກວດພົບກະເປົາ, ພົບເຫັນຜູ້ເສຍຊີວິດເພດຍິງ ມີລວງສູງປະມານ 160 ຊັງຕີແມັດ, ຜິວຂາວ, ມີບາດແຜໃຫຍ່ຢູ່ໃບໜ້າ, ເຊິ່ງບໍ່ສາມາດລະບຸໄດ້ເຖິງຮູບປະພັນສັນຖານແບບລະອຽດ. ຈາກນັ້ນຈຶ່ງໄດ້ມີການເກັບກຳຂໍ້ມູນ ແລະ ຊັນນະສູດສົບ. ຜ່ານການເກັບກຳຂໍ້ມູນເບື້ອງຕົ້ນ ຄາດວ່າຜູ້ທີ່ເສຍຊີວິດອາດເປັນຄົນລາວ. ຫຼັງນັ້ນເຈົ້າໜ້າທີ່ຕຳຫຼວດລາວ ແລະ ໄທ ໄດ້ປະສານສົມທົບກັນ ເພື່ອຊອກຫາຂໍ້ມູນທີ່ແທ້ຈິງກ່ຽວກັບຜູ້ທີ່ເສຍຊີວິດ ແລະ ກໍໄດ້ຮັບຂໍ້ມູນແບບລະອຽດຈາກຍາດພີ່ນ້ອງທີ່ແຈ້ງຕໍ່ເຈົ້າໜ້າທີ່, ຈຶ່ງຮູ້ວ່າຜູ້ທີ່ເສຍຊີວິດຄືນາງ ວິພາພອນ ກອນສິນ ອາຍຸ 36 ປີ, ພັກເຊົາຢູ່ບ້ານວຽງຈະເລີນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງຜູ້ກ່ຽວໄດ້ຫາຍຕົວໄປຕັ້ງແຕ່ວັນທີ 10 ກັນຍາ ປີ 2022. ໂດຍລ່າສຸດກົມໃຫຍ່ຕຳຫຼວດ ກະຊວງ ປກສ ອອກຂໍ້ຕົກລົງເລກທີ 421/ຕລ ລົງວັນທີ 4 ຕຸລາ 2022 ວ່າດ້ວຍການແຕ່ງຕັ້ງຄະນະສະເພາະກິດຮັບຜິດຊອບດຳເນີນຄະດີການລັກພາຕົວ ແລະ ຄາດຕະກຳນາງ ວິພາພອນ ກອນສິນ ຜູ້ຖືກເຄາະຮ້າຍ ໃນລະຫວ່າງວັນທີ 10 ຫາ 28 ກັນຍາ 2022. ໃນນີ້ໄດ້ແຕ່ງຕັ້ງ ພົນຈັດຕະວາ ແກ່ນຈັນ ພົມມະຈັກ ຮອງຫົວໜ້າກົມໃຫຍ່ຕຳຫຼວດ, ຫົວໜ້າກົມຕຳຫຼວດສືບສວນສອບສວນ ເປັນຫົວໜ້າ. ຕໍ່ມາແມ່ນພັນເອກ ປະລິນຍາເອກ ດວງຈັນ ວົງວິໄຊ ຮອງຫົວໜ້າກົມຕຳຫຼວດສືບສວນສອບສວນ ເປັນຮອງ. ຕໍ່ມາແມ່ນພັນເອກ ອຸບົນ ຈຸນລະມະນີ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ເປັນຄະນະ. ຕໍ່ມາແມ່ນພັນເອກ ວຽງຄອນ ໄຊຍະສີ ຮອງຫົວໜ້າກົມຕຳຫຼວດນິຕິວິທະຍາ ເປັນຄະນະ. ຂອບເຂດສິດ ແລະ ໜ້າທີ່ແມ່ນ ສ້າງແຜນການດຳເນີນຄະດີ ແລະ ດຳເນີນການສືບສວນສອບສວນຕາມກົດໝາຍ ແລະ ລະບຽບການ, ແກ້ໄຂທຸກກໍລະນີທີ່ເກີດຂຶ້ນໃນການສືບສວນສອບສວນທີ່ຕົນຮັບຜິດຊອບ, ພົວພັນກັບພາກສ່ວນວິຊາສະເພາະອື່ນທີ່ກ່ຽວຂ້ອງ. ອັນນີ້ກໍຄືໜ້າທີ່ຂອງເພິ່ນເນາະ. ອັນນີ້ກໍເປັນເລື່ອງລາວທັງໝົດທີ່ວ່າມີການອັບເດດໃໝ່ເນາະ. ເຊິ່ງຫຼັງຈາກນີ້ເຮົານີ້ໄປເບິ່ງຄລິບຂອງໂທລະພາບປ້ອງກັນຄວາມສະຫງົບກັນ ທີ່ເພິ່ນນີ້ລາຍງານຂ່າວກ່ຽວກັບເລື່ອງນີ້. ທ່ານຜູ້ຊົມທີ່ເຄົາລົບ, ພວກເຮົາໄປເບິ່ງເຈົ້າໜ້າທີ່ເລັ່ງແກ້ໄຂຄະດີລັກພາຕົວ ແລະ ຄາດຕະກຳອຳພາງສົບ ແລ້ວຖິ້ມລົງແມ່ນ້ຳຂອງ. ຕໍ່ກັບເຫດການສະເທືອນໃຈ, ເຈົ້າໜ້າທີ່ປະເທດໄທພົບສົບຜູ້ເສຍຊີວິດຖືກຍັດໃສ່ກະເປົາ ໄຫຼຢູ່ແຄມຝັ່ງນ້ຳຂອງ ເຂດເທດສະບານທາດພະນົມ, ເມືອງທາດພະນົມ, ແຂວງນະຄອນພະນົມ ປະເທດໄທ ໃນວັນທີ 28 ກັນຍາ 2022. ເຈົ້າໜ້າທີ່ໄດ້ກວດໃນກະເປົາ ພົບເຫັນຜູ້ເສຍຊີວິດເປັນເພດຍິງ, ມີລວງສູງປະມານ 160 ຊັງຕີແມັດ, ຜິວຂາວ, ມີບາດແຜຢູ່ໃບໜ້າ, ເຊິ່ງບໍ່ສາມາດລະບຸຮູບປະພັນສັນຖານລະອຽດໄດ້. ຈາກນັ້ນຈຶ່ງໄດ້ມີການເກັບກຳຂໍ້ມູນ ແລະ ຊັນນະສູດສົບ. ຜ່ານການເກັບກຳຂໍ້ມູນໃນເບື້ອງຕົ້ນ ຄາດວ່າຜູ້ເສຍຊີວິດອາດຈະເປັນຄົນລາວ. ດັ່ງນັ້ນ, ເຈົ້າໜ້າທີ່ຕຳຫຼວດລາວ ແລະ ເຈົ້າໜ້າທີ່ຕຳຫຼວດໄທ ຈຶ່ງໄດ້ປະສານສົມທົບເຊິ່ງກັນແລະກັນ ເພື່ອຊອກຫາຂໍ້ມູນກ່ຽວກັບຜູ້ເສຍຊີວິດ ແລະ ກໍໄດ້ຮັບຂໍ້ມູນລະອຽດຈາກຍາດພີ່ນ້ອງທີ່ເຂົາແຈ້ງຕໍ່ເຈົ້າໜ້າທີ່, ຈຶ່ງຮູ້ວ່າຜູ້ເສຍຊີວິດຄືນາງ ວິພາພອນ ກອນສິນ ອາຍຸ 36 ປີ, ພັກເຊົາຢູ່ບ້ານວຽງຈະເລີນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງຜູ້ກ່ຽວໄດ້ຫາຍຕົວໄປຕັ້ງແຕ່ວັນທີ 10 ກັນຍາ 2022. ເພື່ອຮີບຮ້ອນໃນການແກ້ໄຂຄະດີດັ່ງກ່າວ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ຮັບຜິດຊອບດຳເນີນຄະດີລັກພາຕົວ ແລະ ຄາດຕະກຳ ເລກທີ 421/ຕລ ລົງວັນທີ 4 ຕຸລາ 2022 ເຊິ່ງໄດ້ແຕ່ງຕັ້ງຄະນະຊີ້ນຳລວມສີ່ທ່ານ ຄື ພົນຈັດຕະວາ ແກ່ນຈັນ ພົມມະຈັກ ຮອງຫົວໜ້າກົມໃຫຍ່ຕຳຫຼວດ, ຫົວໜ້າກົມຕຳຫຼວດສືບສວນສອບສວນ ເປັນຫົວໜ້າ, ພັນເອກ ປະລິນຍາເອກ ດວງຈັນ ວົງວິໄຊ ຮອງຫົວໜ້າກົມຕຳຫຼວດສືບສວນສອບສວນ ເປັນຮອງ, ພັນເອກ ອຸບົນ ຈຸນລະມະນີ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ເປັນຄະນະ, ພັນເອກ ວຽງຄອນ ໄຊຍະສີ ຮອງຫົວໜ້າກົມຕຳຫຼວດນິຕິວິທະຍາ ເປັນຄະນະ ແລະ ປະກອບດ້ວຍຄະນະຮັບຜິດຊອບດຳເນີນຄະດີຕົວຈິງ ຈາກກົມຕຳຫຼວດສືບສວນສອບສວນ, ກົມຕຳຫຼວດນິຕິວິທະຍາ, ກົມຕຳຫຼວດສາກົນ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ເຊິ່ງບັນດາທ່ານທີ່ຖືກແຕ່ງຕັ້ງແມ່ນມີຂອບເຂດສິດ ແລະ ໜ້າທີ່ໃນການສ້າງແຜນການດຳເນີນຄະດີ ແລະ ດຳເນີນການສືບສວນສອບສວນຕາມລະບຽບ ແລະ ກົດໝາຍ, ແກ້ໄຂທຸກກໍລະນີທີ່ເກີດຂຶ້ນໃນການສືບສວນສອບສວນທີ່ຕົນຮັບຜິດຊອບ, ພົວພັນກັບພາກສ່ວນວິຊາສະເພາະທີ່ກ່ຽວຂ້ອງ ເພື່ອປະຕິບັດໜ້າທີ່ແກ້ໄຂຄະດີດັ່ງກ່າວໃຫ້ຊັດເຈນ, ເດັດຂາດ ແລະ ວ່ອງໄວທີ່ສຸດ, ນຳເອົາຄວາມຍຸຕິທຳມາໃຫ້ແກ່ຜູ້ເສຍຊີວິດ ແລະ ຄອບຄົວ. ປັດຈຸບັນນີ້ເຈົ້າໜ້າທີ່ວິຊາສະເພາະໄດ້ເອົາໃຈໃສ່ຢ່າງຕັ້ງໜ້າ ແລະ ຈະປະຕິບັດໜ້າທີ່ຢ່າງສຸດຄວາມສາມາດ ເພື່ອປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການຕິດຕາມຕົວຄົນຮ້າຍທີ່ກໍ່ເຫດສະເທືອນໃຈໃນຄັ້ງນີ້ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ສະນັ້ນ ຂໍໃຫ້ທຸກພາກສ່ວນ ຕະຫຼອດຮອດປະຊາຊົນລາວບັນດາເຜົ່າ, ຫາກທ່ານໃດຮູ້ຈັກຂໍ້ມູນ ຫຼື ເບາະແສກ່ຽວກັບຄະດີດັ່ງກ່າວ, ຂໍໃຫ້ເຂົ້າແຈ້ງຕໍ່ເຈົ້າໜ້າທີ່ກອງບັນຊາການ ປກສ ເມືອງ, ປກສ ແຂວງ, ປກສ ນະຄອນຫຼວງວຽງຈັນ ຫຼື ເຈົ້າໜ້າທີ່ກົມຕຳຫຼວດສືບສວນສອບສວນ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ເພື່ອຈະໄດ້ແກ້ໄຂຄະດີດັ່ງກ່າວນີ້ຢ່າງຮີບດ່ວນ. ອີກເທື່ອໜຶ່ງ, ສຳລັບພໍ່ແມ່ປະຊາຊົນລາວບັນດາເຜົ່າທີ່ຕິດຕາມຮັບຊົມຂໍ້ມູນຜ່ານສື່ອອນລາຍ, ຂໍໃຫ້ມີວິຈາລະນະຍານ, ຂໍໃຫ້ມີສະຕິໃນການເສບຂໍ້ມູນຂ່າວສານ, ຂໍໃຫ້ບັນດາທ່ານ ຈົ່ງຕິດຕາມຂໍ້ມູນທີ່ເປັນທາງການເທົ່ານັ້ນເນາະ ເພື່ອປ້ອງກັນຂໍ້ມູນທີ່ບໍ່ຖືກຕ້ອງ ອັນຈະສ້າງຄວາມສັບສົນ, ສ້າງຄວາມເຂົ້າໃຈຜິດໃຫ້ກັບບັນດາທ່ານ. ສິ່ງສຳຄັນທີ່ສຸດລະແມ່ນໃຫ້ບັນດາທ່ານນັ້ນເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທີ່ປະຕິບັດໜ້າທີ່ ແລະ ເປັນກຳລັງໃຈໃຫ້ຄອບຄົວ, ຍາດຕິພີ່ນ້ອງຂອງຜູ້ທີ່ເຄາະຮ້າຍຈາກເຫດການໃນຄັ້ງນີ້. ທີມງານຂ່າວປ້ອງກັນຄວາມສະຫງົບຂໍສະແດງຄວາມເສຍໃຈຕໍ່ກັບຄອບຄົວ, ຍາດຕິພີ່ນ້ອງ ຕໍ່ກັບເຫດການທີ່ສະເທືອນໃຈທີ່ເກີດຂຶ້ນໃນຄັ້ງນີ້ ແລະ ຫວັງວ່າເຈົ້າໜ້າທີ່ຈະສາມາດຈັບຕົວຜູ້ທີ່ກໍ່ເຫດມາດຳເນີນຄະດີຕາມລະບຽບກົດໝາຍໂດຍໄວທີ່ສຸດ.